ໂອ້ ມື້ນີ້ອາກາດງາມຍາມດີ Happy July 4th ເດີພີ່ນ້ອງເດີ. ມາຍ່າງພັດໄປເຫັນໝູເປັດ ນີ້ແຫຼະປະເທດອຸດົມສົມບູນ ໃນນ້ຳມີປາ ໃນນາມີເຂົ້າ ໃນແຜ່ນດິນກໍມີຕັ້ງແຕ່ຕົ້ນໄມ້ສວຍສົດງົດງາມ. July 4th 1776 ມື້ Independence ຂອງອາເມລິກາ ມື້ວັນຊາດເຂົາ ວັນຊາດ. ຢາກມາທັກທາຍສະບາຍດີນຳພີ່ນຳນ້ອງໝົດສູ່ຜູ້ສູ່ຄົນ. ຈັ່ງໃດພີ່ນ້ອງເຮົາ ຢູ່ດີມີແຮງເດີພີ່ນ້ອງເດີ. ຖາມສະບາຍດີ ມື້ນີ້ກັບອາລິສາສອງຄົນ ທັກສະບາຍດີ. ສະບາຍດີເດີທຸກຄົນ Independence Day. Independence Day ພີ່ນ້ອງ ອາເມລິກາເຂົາສະເຫຼີມສະຫຼອງ ສະເຫຼີມສະຫຼອງ ມື້ຂອງພວກເຮົາ. ດີໃຈ ຄົນລາວເຮົາໄດ້ມາຢູ່ອາເມລິກາ ຖືວ່າໂຊກດີຊະ. ມາອາເມລິກາມັນກໍດົນເຕີບລະ ອາເມລິກາກໍເປັນປະເທດເຮົາລະ ແລ້ວກໍດີໃຈທີ່ວ່າມາຕົກປະເທດທີ່ມີປະຊາທິປະໄຕ ມີຢູ່ມີກິນ ອັນໃດກໍແມ່ນລັດຖະບານເພິ່ນເຮັດເພື່ອປະຊາຊົນ. ດັ່ງນັ້ນ ຄົນລາວເຮົາເຄີຍເປັນອົບພະຍົບມາ ຕົກສະຫະລັດອາເມລິກາ ແມ່ນພໍຢູ່ພໍກິນໝົດສູ່ຄົນສູ່ຄົນເດີພີ່ນ້ອງເດີ. ຝຣັ່ງ, ການາດາ, ອົດສະຕຣາລີ, ນິວຊີແລນ, ເຢຍລະມັນ ເພິ່ນກໍຄືກັນຫັ້ນລະ. ແຖວເຊົາອາເມລິກາ ແຖວນັ້ນກໍຢູ່ດີມີແຮງໝົດສູ່ຄູ່ສູ່ຄົນນຳກັນ. ຈັ່ງໃດກໍຢ່າ ມື້ນີ້ຫັ້ນມາເວົ້າເຖິງປະເທດສະຫະລັດອາເມລິກາ ລະແມ່ນມື້ Independence ເຂົາໄດ້ພັກລາພັກການສາມມື້ສີ່ມື້ເນາະພີ່ນ້ອງເນາະ. ຢູ່ທາງປາກຢູ່ທາງເວົ້າ ຢາກເວົ້າຫຍັງກໍເວົ້າ ຢາກເຮັດຫຍັງກໍເຮັດ ແຕ່ວ່າຢູ່ກ້ອງກົດໝາຍເດ້ລະ ວ່າຕົນເອງມີເອກະລາດ ແລະ ປະຊາທິປະໄຕ ເຊັ່ນສ່ວນສູ່ແນວມັນກໍບໍ່ຖືກລະເນາະ. ແນວມັນດີແນວມັນງາມ ເຮົາພາກັນເຮັດພີ່ນ້ອງເອີຍ. ຄົນລາວເຮົາຮັກແພງກັນເດີ ໄປມາກໍໃຫ້ຄ່ອຍໄປຄ່ອຍມາ. ມື້ນີ້ລະແມ່ນຄົນກໍຊິສະເຫຼີມສະຫຼອງຫຼາຍ. ບ້ານຂ້າພະເຈົ້າກໍຄືຊິແມ່ນມື້ແລງ ເພິ່ນກໍຊິໄດ້ຈູດຫຍັງເກາະ ຈູດໝາກກະໂພກຫວາ firework ນະພີ່ນ້ອງ. Firework ແປວ່າສະເຫຼີມສະຫຼອງຍິງ firework ຂຶ້ນເທິງຟ້ານະ ມື້ແລງ. ແຕ່ວ່າມື້ນີ້ກໍໄດ້ມີໂອກາດມາທັກທາຍສະບາຍດີນຳພີ່ນ້ອງໝົດສູ່ຄູ່ສູ່ຄົນ. ສຳລັບພວກເຮົາ ເຖິງຈະມາຢູ່ອາເມລິກາແລ້ວ ແຕ່ວ່າກໍຄິດຮອດແລ້ວພີ່ນ້ອງລາວເຮົາ. ຄັນເວົ້າຫຼາຍຄືວ່າເວົ້າໃສ່ກັນເນາະພີ່ນ້ອງເນາະ. ເຮົາມັນແມ່ນຄົນປະຊາທິປະໄຕ ແລ້ວບັດນີ້ພີ່ນ້ອງເຮົາຍັງຢູ່ປະເທດລາວກະຍັງຂາດປະຊາທິປະໄຕ ຍັງຂາດເອກະລາດ ຫຼາຍອັນຫຼາຍແນວຫັ້ນລະ. ຂ້າພະເຈົ້າກໍເລີຍເປັນຫ່ວງໝົດສູ່ຄູ່ສູ່ຄົນ ຄິດຮອດຄິດເຖິງ. ແຕ່ວ່າຈັກຊິເຮັດຈັ່ງໃດ ແນວວ່າພັກ ແລະ ລັດ ຫຼືວ່າລັດຖະບານລາວເພິ່ນກໍເປັນທີ່ວ່າພັກດຽວ ບໍ່ຟັງຄວາມໃຜ. ຄືພວກເຮົາສະຕິປັນຍາເຮົາກໍມີ ລູກຫຼານກໍຈົບສູງ ຢູ່ອາເມລິການີ້ ເວົ້າໂດຍອາເມລິກາໂດຍສະເພາະ ແຕ່ພວກເຮົາກໍໄປຊ່ອຍໄປເຫຼືອ ໄປຈັບມືຖືແຂນຄຽງບ່າຄຽງໄຫຼ່ກັນບໍ່ໄດ້ ເພາະລັດຖະບານຂອງພວກເຈົ້ານັ້ນ ພັກລັດຫັ້ນນະ ເພິ່ນບໍ່ໄດ້ນິຍົມຊົມຊອບໄດ້ຄົນປະຊາທິປະໄຕນີ້ ເພິ່ນຢ້ານປະຊາຊົນຫັ້ນຮັກພວກເຮົາ ຢ້ານປະຊາຊົນຫັ້ນນິຍົມພວກເຮົາ ເພິ່ນກໍເລີຍມີການກີດກັ້ນ. ເວົ້າຄວາມງາມກໍແມ່ນການກີດກັ້ນ. ເບິ່ງແມ່ນປະເທດອື່ນ ເກົາຫຼີໃຕ້ ຍີ່ປຸ່ນ ເປັນປະເທດທີ່ຈະເລີນຮຸ່ງເຮືອງຢູ່ແຖວບ້ານເຮົາເນາະ ແຖວເອເຊຍ. ຄົນເຂົາຫັ້ນນະ ເກົາຫຼີໃຕ້ກັບຍີ່ປຸ່ນນະ ເຂົາມາຢູ່ອາເມລິກາພີ້ໝົດ ເຂົາມາຮຽນໜັງສື ຈົບໄປ ເຂົາກັບໄປປະເທດເຂົາ ເພາະວ່າລັດຖະບານຍີ່ປຸ່ນ ແລະ ເກົາຫຼີໃຕ້ນັ້ນ ເຂົາໃຫ້ສອງສັນຊາດປະເທດເຂົາ. ດັ່ງນັ້ນຄົນເຂົາຢູ່ທາງໄປຢູ່ທາງມາ ມາຫາເງິນໂດລາເຂົ້າປະເທດ. ເບິ່ງປະເທດເຂົາແມ້ ອຸດົມສົມບູນ ປະຊາຊົນມີວຽກມີການ ວຽກການຫຍັງກໍບໍ່ອຶດບໍ່ຢາກຫຍັງ. ດັ່ງນັ້ນ ຄັນວ່າລັດຖະບານເຮົາເຮັດໄດ້ມັນກໍດີຫັ້ນແລ້ວ ແຕ່ວ່າເພິ່ນເຮັດບໍ່ໄດ້ ເພິ່ນຢ້ານເພິ່ນຂາດອຳນາດ ເພິ່ນຢ້ານເພິ່ນເສຍອຳນາດ ເພິ່ນກໍເລີຍຢາກ ກຳປະເທດນັ້ນດ້ວຍຕົນເອງ. ແນວນັ້ນກໍເຮັດໃຫ້ປະຊາຊົນແລະລຳບາກ ແລະກໍທຸກຍາກເນາະ ພີ່ນ້ອງເນາະ. ອາລິສາ ນ້ອງຄວາມຄິດຄວາມເຫັນລອງດູ ປະເທດເຮົາລະເປັນປະເທດເອກະລາດ ມື້ນີ້ລະແມ່ນມື້ວັນເອກະລາດຂອງພວກເຮົາ ລະເຮົາຄິດເຖິງພີ່ນ້ອງຢູ່ປະເທດລາວຫັ້ນ ນ້ອງມີຄວາມຄິດເຫັນຈັ່ງໃດ? ເອົາໄປເລີຍ. ອັນວັນເອກະລາດກໍຄືອັນນ່າ ທຸກຄົນມີສິດເສລີພາບເນາະ ອັນນ່າ ວ່າຊັ້ນຊະເນາະພີ່ນ້ອງ. ຄັນເຮົາຊິອັນມາສະຫຼຸບແລ້ວກະ ບ້ານເຮົາມັນວ່າເອກະລາດກໍບໍ່ເອກະລາດປານໃດເນາະ ຄັນຊິສະຫຼຸບຢູ່ພີ້ ມັນຕ່າງກັນປານຟ້າກັບດິນເນາະ ຄັນຊິວ່າອັນນ່າ ຄັນຊິວ່າດຽວນີ້ຫັ້ນກໍໄດ້ວ່າຊັ້ນຊະ ຄັນວ່າເລື່ອງເອກະລາດ ກໍມື້ນີ້ກໍວັນເອກະລາດ ແຕ່ວ່າອັນນ່າ ພວກເຮົາມາຍ່າງຫຼິ້ນ ມາປຽບທຽບໃສ່ອັນນັ້ນເມືອງລາວ ມັນກະ ໂອ້ຍ ຢູ່ປະເທດລາວເພິ່ນວ່າ ປະຊາຊົນມີປະຊາທິປະໄຕ ແຕ່ຂອບເຂດ ວ່າຊັ້ນ ມີຂອບເຂດ. ເອົາ ຄັນວ່າປະຊາທິປະໄຕລະມີຂອບເຂດ ເຂົາຊິວ່າປະຊາທິປະໄຕຢູ່ຫວາ? ເພິ່ນກໍເວົ້າມ່ວນ ບໍ່ຢາກໃຫ້ປະຊາຊົນເສຍໃຈ. ຢ່າງນັ້ນ. ເພິ່ນກໍວ່າ ໂອ້ຍ ບໍ່ເຄີຍໄດ້ຍິນດອກວ່າປະຊາທິປະໄຕຂອບເຂດຫັ້ນນະ. ຄັນວ່າປະຊາທິປະໄຕລະມັນກໍປະຊາທິປະໄຕໂລດຫັ້ນນະ. ກວ້າງຂວາງ ແຕ່ວ່າເນາະ. ກວ້າງຂວາງໂລດ ເລື່ອງທີ່ວ່າເຈົ້າຈະເວົ້າຜິດເວົ້າຖືກຫັ້ນ ອັນນັ້ນເອົາກົດໝາຍຕາມ ແມ່ນບໍ່? ກໍແມ່ນ ປະຊາທິປະໄຕ ຄັນປະເທດປະຊາທິປະໄຕເຂົາເປັນຈັ່ງຊັ້ນ. ຕ້ອງເວົ້າ ຕ້ອງເວົ້າອີ່ຫຍັງກໍເວົ້າ ເຈົ້າຢາກເວົ້າຫຍັງໄດ້ໂລດ ມີສິດເສລີພາບ ເຂົາເອີ້ນສິດທິມະນຸດ ວ່າຊັ້ນຊະ ເຈົ້າເວົ້າໄດ້ ແຕ່ວ່າອັນນັ້ນ ເລື່ອງທີ່ວ່າຈະເວົ້າຜິດເວົ້າຖືກຫັ້ນ ອັນນັ້ນມັນເອົາໄປຕາມກົດໝາຍ ໃຜຮູ້ກົດໝາຍກໍບໍ່ຕ້ອງເວົ້າ ໃຜອັນນັ້ນບໍ່ຮູ້ ໃຜບໍ່ຮູ້ກົດໝາຍກໍ ອັນ ສົມມຸດເຮົາເວົ້າໄປເນາະ ເຮົາບໍ່ຮູ້ກົດໝາຍແມ່ນບໍ່? ບາງຄົນຢູ່ເມືອງລາວເຂົາບໍ່ໄດ້ຮູ້ກົດໝາຍເດ້ ຢູ່ບ້ານນອກເຄາະຂະເມ ເຂົາກໍເວົ້າໄປໂລດແລ້ວ. ບັດນີ້ ຄັນວ່າອັນນ່າ ໂອ້ ມັນຜິດກົດໝາຍຂໍ້ນັ້ນຂໍ້ນີ້ບໍ? ກົດໝາຍຫັ້ນ ບໍ່ເວົ້າແລ້ວເນາະ ລະບົບອັນຜະເດັດການກັບກົດໝາຍເຮົາກໍແຕ່ງເອົາມາວ່າຊັ້ນ ແຕ່ງມາບັງຄັບປະຊາຊົນ ແຕ່ວ່າປາບຂັ້ນສູງເພິ່ນບໍ່ໄດ້ເດ້ ປາບແຕ່ປະຊາຊົນວ່າຊັ້ນຊະ. ເພິ່ນລະເປັນຈັ່ງຊັ້ນ. ກໍມັນຊິອັນນັ້ນນະ ມັນຢາກຫຍຸ້ງຍາກວ່າຊັ້ນຊະ. ຂ້ອຍວ່າຖ້າຫາກວ່າລັດຖະບານລາວຫັ້ນນະ ເອົາສອງຊິຕິເຊັນໃຫ້ສັນຊາດຢູ່ຕ່າງປະເທດນີ້ນະ ຂ້ອຍຄິດວ່າລູກຫຼານຄົນລາວເຮົາຫັ້ນນະ ຊິມີຄວາມຈະເລີນຮຸ່ງເຮືອງ ແລ້ວກໍໄປສ້າງສາພັດທະນາປະເທດຊາດບ້ານເມືອງ ສ່ຳກັບຍີ່ປຸ່ນ ສ່ຳກັບເກົາຫຼີໃຕ້ ເພາະວ່າລູກຫຼານຂອງພວກເຮົາ ຫຼືວ່າພວກເຮົານີ້ ແມ່ນຈົບມາຈາກການສຶກສາແບບມາດຕະຖານຊາວໂລກເຂົາເຮັດ ອັນນີ້ແມ່ນຈຸດດີທີ່ສຸດ. ແຕ່ ໂອ້ຍ ພີ່ນ້ອງເອີຍ ເວົ້າໄປຫຼາຍກໍຄືວ່າເວົ້າໃຫ້ກັນ ມັນບໍ່ແມ່ນເວົ້າໃຫ້ກັນເປັນຫ່ວງ ຢາກໃຫ້ລັດຖະບານຫັ້ນແຫຼ້ວກໍຄິດເບິ່ງ ກັບຜູ້ໃດກໍຮັກຊາດ ຜູ້ໃດກໍວ່າຄົນຮັກຊາດ ຄົນຮັກຊາດ ແຕ່ວ່ານະໂຍບາຍຫັ້ນມັນບໍ່ໄດ້ຮັກຊາດເດ້ ອັນວ່າຕົນເອງຜູ້ດຽວເປັນນາຍ ແລ້ວກໍຊີ້ພຸ້ນຊີ້ພີ້ຫັ້ນ. ເອົ້າ ເຮົາມາເວົ້າຮອດນີ້ຫັ້ນ ຂ້ອຍຢາກຖາມເຈົ້າໜ້ອຍໜຶ່ງ. ທີແລກ ທີກ່ອນ ທີແລ້ວນີ້ເພິ່ນກໍປິດກອງປະຊຸມ ສະພາປະຊຸມກັນໃຫຍ່ ແລ້ວກໍປະທານສະພາເພິ່ນກໍມາປະກາດວ່າ ໂອ້ຍ ຜົນສຳເລັດສູງ ມີມາດຕະຖານ ແລ້ວກໍໝົດຄູ່ທຸກຄົນກໍອອກຕາມ ຕັ້ງໃຈມົກຕັ້ງໃຈໃສ່ ປະຊຸມກັນໄດ້ວຽກດີວ່າຊັ້ນຊະ. ແລ້ວບັດນີ້ລັດຖະບານເວົ້າແນວນັ້ນນະ ແກ້ໄຂບັນຫາໃຫ້ປະຊາຊົນຢ່າງໃດ? ອັນນີ້ເຂົາບໍ່ເຫັນເພິ່ນແກ້. ແລ້ວເຈົ້າຄິດຈັ່ງໃດ? ອັນເພິ່ນວ່າມາສັນລະເສີນກັນວ່າກອງປະຊຸມຈົບດ້ວຍດີວ່າຊັ້ນຊະ ມັນແກ້ໄຂບັນຫາບໍ່ ທີ່ປະຊາຊົນທຸກຍາກປັດຈຸບັນ? ຄັນເພິ່ນເວົ້າແລ້ວເພິ່ນແກ້ຫັ້ນ ມັນກໍແກ້ໄດ້ ແຕ່ວ່າເພິ່ນເວົ້າແລ້ວເພິ່ນບໍ່ເຮັດຫັ້ນຕິລະ. ອັນເວົ້າຫັ້ນມັນເວົ້າໄດ້ ແຕ່ວ່າການກະທຳຂອງເຈົ້າຫັ້ນຕິລະ ແມ່ນບໍ່? ມັນບໍ່ໄດ້. ອັນນ່າ ຄືເຈົ້າເວົ້າອັນວ່າອັນນ່າ ຢາກໄດ້ສອງສັນຊາດເນາະ ໃຫ້ອັນລາວເຮົາມີສອງສັນຊາດ ອັນເຮົາໄປເຮົາມາໄດ້. ຄັນຊິໃຫ້ສອງສັນຊາດນັ້ນ ເຈົ້າຕ້ອງປ່ຽນລະບົບຄອມມູນິດຫັ້ນສາກ່ອນ ປ່ຽນລະບົບມາເປັນປະຊາທິປະໄຕສາກ່ອນ ແລ້ວຈັ່ງຄ່ອຍອັນນ່າ ມາເຮັດເປັນອັນນ່າ ຄືປະເທດໄທນະ ເຫັນບໍ່? ເຂົາເຈົ້າມາຢູ່ອາເມລິກາຫັ້ນ ເຫັນບໍ່? ເຂົາເຈົ້າໄດ້ສອງສັນຊາດ ໄປໄດ້ມາໄດ້ ວ່າຊັ້ນຊະ ໄປແບບມີສິດເສລີພາບ ເຂົາຢາກເຮັດຫຍັງກະເຮັດ. ຄັນຊັ້ນມັນງ່າຍໄດ໋ ເພາະວ່າອັນນ່າ ລູກຫຼານລາວເຮົາຫັ້ນຊິມີວຽກມີງານ. ຄັນສົມມຸດເຂົາຢາກມາຕ່າງປະເທດຈັ່ງຊີ້ ໃຜກະດຶງເອົາພີ່ ໃຜເອົານ້ອງໃຜມາ ແມ່ນບໍ່ແຫຼະ? ຈັ່ງຊີ້ນີ້ມັນງ່າຍ ເພາະວ່າຄົນລາວເຮົາຢູ່ຕ່າງປະເທດຈັ່ງຊີ້ ວຽກມັນບໍ່ອຶດບໍ່ຢາກ. ຢູ່ອາເມລິກາ ອົດສະຕາລີ ທົ່ວໂລກນີ້ລະ ຄົນລາວເຮົາມັນກໍຢູ່ທົ່ວໂລກເນາະ ກະແຕກກະຈາຍໄປຢູ່ທົ່ວໂລກ. ຄັນອັນນ່າ ເພິ່ນໃຫ້ວ່າ ໂອ້ ປ່ຽນໃຫ້ມາເປັນອັນນັ້ນສອງສັນຊາດ ແຕ່ວ່າເຮົາກໍຕ້ອງໄດ້ລົບລ້າງກົດໝາຍ ແລະ ລົບລ້າງເຮັດລັດຖະທຳມະນູນຫັ້ນໃໝ່ ແລ້ວກະອັນນ່າ ກ່ອນອື່ນໃຫ້ມັນກົດໝາຍຫັ້ນສາກ່ອນ ແລ້ວກະເຈົ້າກໍຕ້ອງປ່ຽນລະບົບບັດນັ້ນ. ບັດນີ້ຄັນຊິວ່າລະບົບຄອມມູນິດ ລະຊິມາເປັນສອງສັນຊາດຫັ້ນມັນຍາກ. ຄັນເຈົ້າມາຕ່າງປະເທດຫັ້ນນະ ສົມມຸດມາປະເທດອັນປະຊາທິປະໄຕຈັ່ງຊີ້ນະ ຄັນເຈົ້າມາເຮັດວຽກຈັ່ງຊີ້ ໂອ້ ເຈົ້າມາແຕ່ໃສ? ມາແຕ່ລາວ. ໂອ້ ເຂົາເຊີດເບິ່ງລະເດ້ ປະເທດລາວມັນເປັນລະບົບໃດ? ໂອ້ ລະບົບຄອມມູນິດຜະເດັດການຈັ່ງຊີ້ ເຮົາໄປເຮັດການຢູ່ໃສ ມັນກະຍາກຈັ່ງຊີ້ຫັ້ນນະ ຂ້ອຍຄິດວ່າ. ເຮົາບໍ່ຈຳ ຄັນເວົ້າມາຕ່າງປະເທດນີ້ກໍຍັງວ່າໄກ. ຄົນຢູ່ໃນປະເທດຫັ້ນນາ ໃຫ້ເຂົາປາກເຂົາເວົ້າ ໃຫ້ເຂົາມີສິດມີສຽງ ໃຫ້ປະຊາຊົນຫັ້ນມີຄວາມຄິດຄວາມເຫັນນຳການສ້າງສາພັດທະນາປະເທດຊາດບ້ານເມືອງ ເພາະວ່າລູກຫຼານຂອງປະຊາຊົນເຂົາຈົບມາ ດຽວນີ້ເຂົາກໍບໍ່ໄດ້ເຮັດວຽກຈັ່ງຊີ້ນະ. ໂຕນີ້ໂຕບັນຫານະ ຄັນລູກຫຼານກໍໄດ້ໄປເຕັ້ນໂຕນຢູ່ນີ້ ລີ້ຊ່ອນ ລັກເຮັດວຽກເຮັດການຢູ່ປະເທດອື່ນ ມັນກໍບອກແລ້ວເດ້ ປະເທດລາວເປັນປະເທດດ້ອຍພັດທະນາ. ກໍຍ້ອນຫຍັງ? ຍ້ອນລັດຖະບານ. ເຈົ້າເວົ້າຖືກລະ ອັນວ່າປ່ຽນລະບົບ ມັນຕ້ອງໄດ້ປ່ຽນ. ມັນຕ້ອງໄດ້ປ່ຽນ ຄັນມັນບໍ່ໄດ້ປ່ຽນຫັ້ນ ປະຊາຊົນຫັ້ນມັນຊິທຸກຢູ່ຈັ່ງຊັ້ນ. ຄັນວ່າເມືອງລາວຫັ້ນຮັ່ງແລ້ວ ເສດຖະກິດດີແລ້ວ ເອົາ ຮັ່ງແລ້ວ ຮັ່ງຕັ້ງແຕ່ພວກເຈົ້າ ພວກເຈົ້າໂກງກິນແມ່ນບໍ່ແຫຼະ? ຮັ່ງຕັ້ງແຕ່ພວກຄະນະ ອັນນ່າ ພັກບໍ ພວກອັນນັ້ນແຫຼະ. ແຕ່ວ່າພັກບາງຄົນ ຜູ້ຢູ່ໃນພັກບາງຄົນເຂົາກໍຊື່ສັດ ເຂົາກໍບໍ່ໄດ້ກິນໄດ້ຢາກອີ່ຫຍັງດອກ ອັນເຂົາກໍເຮັດໜ້າທີ່ຂອງເຂົາ. ເວົ້າສະເພາະພວກທີ່ວ່າສໍ້ໂກງ ພວກອັນອີ່ຫຍັງ ມັນເປັນເຄືອຍາດໄປຈັ່ງຊີ້ຫັ້ນນະ. ເວົ້າສະເພາະ ແມ່ນລະ ພວກເຈົ້າລະຮັ່ງ ປະຊາຊົນຫັ້ນຕິ ມັນບໍ່ໄດ້ຮັ່ງນຳເຈົ້າແມ່ນບໍ່ແຫຼະ? ເບິ່ງຊິປິ່ນມາທີ່ນີ້ ໃຫ້ພີ່ນ້ອງເຫັນອັນຕົ້ນໄມ້ຊະກ່ອນ. ນີ້ເຫັນບໍ່ພີ່ນ້ອງ? ອຸດົມສົມບູນປະເທດອາເມລິກາ ເບິ່ງດູ ມີແຕ່ຕົ້ນໄມ້ຕົ້ນນັ້ນ. ປ່ຽນໄປຫາລຳທານໄໝ? ເຂົ້າປ່າກໍແມ່ນເຕີບໂລດ. ເບິ່ງ ຊິເອົາໄປໃຫ້ພີ່ນ້ອງເບິ່ງຕົ້ນໄມ້ເນາະ. ລຳທານນ້ຳ ເບິ່ງດູນີ້ພີ່ນ້ອງ ມີຫຍັງແດ່ ນ້ຳເພິ່ນນີ້ກໍໄດ້. ເບິ່ງຕົ້ນໄມ້ ຂະໜາດວ່າຢູ່ໃກ້ໂຮງຈັກໂຮງງານ ຕົ້ນໄມ້ກໍຍັງຂຽວເຕັມ. ເບິ່ງດູນີ້ພີ່ນ້ອງ ເຂົາຮັກສາໄວ້ໄດ້ຕົ້ນໄມ້ນີ້ເດ້ ບໍ່ແມ່ນຊິພາກັນຕັດແບບຢູ່ປະເທດລາວມັນກໍບໍ່ໄດ້. ອັນນີ້ກໍເວົ້າອອກຈາກບ້ານໜ້ອຍໜຶ່ງ ການເມືອງໜ້ອຍໜຶ່ງ ເອົາມາໃຫ້ພີ່ນ້ອງເຫັນທຳມະຊາດ. ອັນນີ້ລະພີ່ນ້ອງ ປະເທດອຸດົມສົມບູນເຂົາ ເຂົາຮັກສິ່ງທຳມະຊາດ ເຂົາບໍ່ພາກັນຕັດເດ້ ເຫັນບໍ່? ບ້ານເຮົາຕິ ກ່ອນ 75 ຫັ້ນ ຂຽວໝົດທົ່ວປະເທດ ທົ່ວປະເທດ ແຕ່ວ່າດຽວນີ້ກໍໝົດລະ ເປັນຂອງຈີນຂອງຫວຽດ. ເອົາ ພີ່ນ້ອງ ພໍມາຫອມປາກຫອມຄໍເດີ ຊັກຊວນອອນຕ້ານພີ່ນ້ອງຫັ້ນ ໃຫ້ຮັກໃຫ້ແພງກັນ ຄົນລາວເຮົາ ຕົກຢູ່ປະເທດໃດກໍຢ່າ ລາວຕ້ອງຮັກລາວເດີພີ່ນ້ອງເດີ. ເອົາ ພົບກັນໃໝ່ ອາລິຊາ. ໂອເຄ ພົບກັນໃໝ່ເດີພີ່ນ້ອງເດີ. ດົນໆກໍອອກມາເທື່ອໜຶ່ງເນາະ ຍ້ອນອັນນ່າ ຄາລາຄາງານ ເຮົາກະອັນ ຄືວ່າຫັ້ນລະເນາະ ຢູ່ບ່ອນໃດເຮົາກະອັນນ່າ ທຳມາຫາກິນວ່າຊັ້ນ. ບາງເທື່ອເຮົາອັນນ່າ ກະບໍ່ໄດ້ອອກມາວ່າຊັ້ນຊະ. ຄັນມີໂອກາດຍາມຈຸໄລໂພດຈັ່ງຊີ້ ເຮົາກະອັນນ່າ ອອກມາ ຄິດຮອດຄິດເຖິງເບິດອັນນ່າ ສູ່ຜູ້ສູ່ຄົນເດີ ຮັກແພງເບິດສູ່ຜູ້